ສະບາຍດີພີ່ນ້ອງເນາະ, ມື້ນີ້ເຮົາກໍຊິພາມາກິນຕຳຫອຍແຄງກັບຕຳກັ້ງເນາະ, ກໍຊິມີກັ້ງເນາະ, ເບິ່ງ ກັ້ງໂຕໃຫຍ່ໆ ແລ້ວກະຫອຍແຄງເນາະ. ເຮົາຊື້ເອົາເນາະ, ເຮົາບໍ່ໄດ້ຕຳເອງ. ພໍດີໄປຕະຫຼາດ ແລ້ວກະພໍດີເຫັນ ແລ້ວກະເລີຍຊື້ມາໃຫ້ພີ່ໆນ້ອງໆເບິ່ງເນາະ, ມາກິນໃຫ້ພີ່ໆນ້ອງໆເບິ່ງ. ມາເດີ ກິນນຳກັນເດີ. ເອົາເລີຍລະເນາະ, ແລ້ວກະຕຳ ແລ້ວກະຍັງມີແກງເຫັດເນາະ, ເຕັມຖ້ວຍເລີຍເນາະມື້ນີ້. ຜັກກັບເຮົາກະບໍ່ມີຫຍັງ, ມີແຕ່ກະຫຼ່ຳເນາະ. ມາເດີ ມາກິນນຳກັນເດີ. ເລີ່ມເລີຍລະເນາະ, ຂໍອະນຸຍາດເອົາບ່ວງກ່ອນເດີ. ສົ້ມໄດ້ໃຈຂະໜາດ. ອັນ ກໍຄືເຮົາກໍຫາກະອັດຄລິບນີ້ເປັນຄລິບແລກເນາະ, ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ຫາກະຮຽນເຮັດ, ກະຈັ່ງໃດກໍຝາກພີ່ໆນ້ອງໆ ຝາກຕິດຕາມແດ່ເດີ, ຝາກກົດໄລກົດແຊໃຫ້ເຮົາ ເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປແດ່ເດີ. ຂອບໃຈ. ມາກິນກັ້ງ ຄັ້ງແລກເດີທີ່ໄດ້ກິນກັ້ງເນາະ, ປົກກະຕິບໍ່ຄ່ອຍກິນ. ລົດຊາດມັນກະຊິເປັນແບບແປກໆ. ແຊບ. ແກງເຫັດເຜາະເນາະ. ແຊບ. ມາເດີ ມາກິນນຳກັນ. ຄັນແບບວ່າເຮັດຄລິບໄປເນາະ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ ເພາະວ່າແບບເຮົາບໍ່ເຄີຍອັດເລີຍ ແບບຄັ້ງແລກ ກໍບໍ່ແມ່ນຄັ້ງແລກ ຄັ້ງທີສອງ ແຕ່ວ່າຄັ້ງແລກເຮົາບໍ່ໄດ້ກິນອັນນີ້ເນາະ ກໍເລີຍແບບມີແຕ່ເບິ່ງຄລິບອື່ນໆ ແຕ່ວ່າເຮົາຢາກລອງເຮັດ ແບບຢາກລອງເບິ່ງຊີ້ນະ. ຄັນວ່າແມ່ນໃຜແບບມີຫຍັງແນະນຳ ກໍສາມາດຄອມເມັນໄດ້ໃນກ້ອງຄອມເມັນເລີຍເດີ ວ່າເຮົາຄວນປັບປຸງແກ້ໄຂອີ່ຫຍັງແດ່ ເຮົາກໍຊິແບບເອົາໄປປັບປຸງ ແລະ ແກ້ໄຂເນາະ. ກະຊິມີສຽງລົດແດ່ໜ້ອຍໜຶ່ງ ເພາະວ່າແບບເຮົາຢູ່ແບບໃກ້ແຄມທາງ. ນີ້ເລີຍ ໄວ້ໝາກເຜັດ. ຫຼືວ່າແບບຄລິບຕໍ່ໄປ ພີ່ໆນ້ອງໆ ຢາກໃຫ້ເຮົາເຮັດອີ່ຫຍັງ ອີ່ຫຍັງຊີ້ນະ ແບບຢາກໃຫ້ເຮົາກິນອີ່ຫຍັງຊີ້ ກະຄອມເມັນມາເດີ ເຮົາກະຊິເຮັດຕາມໃຈເລີຍເນາະ. ສົ້ມເນາະ. ສົດນ້ຳມາ. ແຊບ. ກັ້ງມັນຈະແບບ ຈັ່ງໃດວະ ມັນຈະແບບບໍ່ຄ່ອຍແບບມີເນື້ອມີຫຍັງປານໃດ. ຂອບໃຈສຳລັບໃຜທີ່ແບບວ່າເຂົ້າມາຕິດຕາມ ເຂົ້າມາກົດໄລກົດແຊໃຫ້ເຮົາເນາະ ແລ້ວກໍຝາກເປັນກຳລັງໃຈໃຫ້ເຮົາແດ່ເດີ ເພາະວ່າແບບ ຫາກໍແບບວ່າເຄີຍຄັ້ງແລກເນາະ ອາດຊິແບບວ່າເວົ້າບໍ່ເກັ່ງ ຫຼືວ່າອີ່ຫຍັງ ຫຼືວ່າກິນອາດຊິແບບວ່າບໍ່ຄ່ອຍອັນນັ້ນປານໃດ ກໍຂໍໂທດຂໍອະໄພເດີ. ຫິວເຂົ້າ. ມື້ນີ້ຫາກໍໄປແລ່ນມາ ກໍພໍດີເຫັນເຂົາເຈົ້າແບບຂາຍ ກໍເລີຍແວ່ຊື້ເນາະ. ຂໍໂທດເດີເນາະ ກິນບໍ່ສຸພາບກໍໄດ້. ກິນແກງ. ໂອ້ຍ ລືມກິນໝາກກະຖິນເນາະ. ເຮົາໄປເດັດໝາກກະຖິນມາ ແຕ່ວ່າມັນຢາກແກ່ໆແລ້ວ ຄິດວ່າຊິກິນແບບອັນນັ້ນມັນເນາະ ຈັກຊິກິນໄດ້ບໍ່ ລອງເບິ່ງ. ໂອ້ຍ ກິນບໍ່ໄດ້ເນາະ. ແຊບ. ຢ່າລືມເດີ ຜູ້ໃດຢາກເບິ່ງຄລິບແບບວ່ານີ້ກິນອີ່ຫຍັງກະຄອມເມັນມາເດີ. ຄລິບໜ້າຊິເຮັດໃຫ້ເບິ່ງເນາະ ເພາະວ່າບາງທີກໍບໍ່ຮູ້ນະ ຄິດບໍ່ອອກວ່າຊິກິນຫຍັງໃຫ້ເບິ່ງນະ. ສຳລັບອັນມື້ນີ້ກໍຂອບໃຈເດີ ທີ່ແບບວ່າພາກັນຕິດຕາມຮັບຊົມເນາະ. ຝາກເປັນກຳລັງໃຈໃຫ້ເລື້ອຍໆແດ່ເດີ. ສ່ຳນີ້ແຫຼະ ໄປລະ ບາຍບາຍ ຂອບໃຈ.